ລາງວັນ 100 ລ້ານກີບ. ເຈົ້າ. ຖືວ່າເປັນຂັນທີ່ມີຄວາມໝາຍ ແລະ ຄວາມສຳຄັນທີ່ສຸດ ເນື່ອງຈາກວ່າປັດຈຸບັນປະຊາຊົນຄົນລາວ ແຟນບ້ານຈຳປາສັກ ທ່ານຜູ້ຊົມ. ໂອ້ ນີ້ແຊມຈຳປາສັກ ໃຫ້ພັກທາງຫຼວງພະບາງ ເພິ່ນມີທີ່ພັກໃຫ້ ກໍຄື ວ່ານັກກິລາທັງບານເຕະຊາຍ ຖືວ່າມື້ນີ້ເປັນນັດອຳລາ ໄດ້ລາກຂ່າວລ່າສຸດ ແຂວງຈຳປາສັກ. ເຈົ້າ. ທີ່ແນ່ໆ ມື້ນີ້ ຕິດຕາ ຖ້າຫາກວ່າຈັດການແຂ່ງຂັນ ມີການແຂ່ງຂັນທຸກປີນີ້ ຍິ່ງຈະເປັນບັນຍາກາດ ຈຳປາສັກ. ເຈົ້າ. ຖືວ່າເປັນນັດສຸດທ້າຍຂອງທາງອາຈານເນາະ. ອັນນີ້ແມ່ນໄດ້ໂອ້ ຫຼວງພະບາງອອກນຳສະຫວັນນະເຂດ. ເອົາລະ ເກມການແຂ່ງຂັນເລີ່ມຕົ້ນ ທ່ານຜູ້ຊົມ. ບານຂຶ້ນມາເບິ່ງຊະ ໂອ້ຍ ຖືກຕຳ ຈັງຫວະນີ້. ເອົາລະ ຈັງຫວະບານຂອງທາງຫຼວງພະບາງ ເປີດມາເສົາສອງຂຶ້ນ ຈັງຫວະນີ້ຖືກຕຳ. ໂອ້ໂຫ ຍັບມາຂຶ້ນເບື້ອງຂວາ ເພາະວ່າອາວຸດຫຼັກໆຂອງ ສະຫະພາບລາວສະຕາ ເປີດມາຈັງຫວະນີ້ເຂົ້າຫົວ ໂອ້ ໄດ້ຂຶ້ນ ຂອງທາງທອງສະໄໝນີ້ຂຶ້ນ ກົດບໍ່ລົງ. ມື້ນີ້ເພິ່ນບອກວ່າຊິກັດແຂ້ວສູ້ເລີຍ. ເອົາລະ ລຸຍຂຶ້ນມາ ຈຳວັນປະເສີດ ຈຳຖືກຕັດ. ໂອ້ຍ ຖືວ່າ ຂອງທາງຫຼວງພະບາງ ເປີດເຂົ້າໄປ ບຸນມີ ຈິດຕະພອນ ເປີດຍາວຂຶ້ນມາ ສົມຫວັງມາແລ້ວ ທຸບອອກມາ ຍັງຈັບບາດທີສອງໄດ້ ບໍ່ຫຼາຍເລື່ອງ ສາດຂຶ້ນໄປຍາວໆເລີຍ. ຈະຂຶ້ນເກມໄດ້ບໍ່? ຖິ້ມໄປພື້ນທີ່ວ່າງ ອອກມາແລ້ວ ວຽງນະຄອນ. ເບິ່ງເລີຍວ່າການສອດມາຈາກດ້ານຫຼັງອັນຕະລາຍອີ່ຫຼີເນາະ ຂອງທາງທິບພະຈັນ ແອຍາວ. ເຈົ້າ ເບິ່ງຈາກລັກສະນະທ່າທາງແລ້ວ ໂຍນຍາວໆແນ່ນອນ ໂຍນມາຈັງຫວະນີ້ ຂຶ້ນເສົາສອງ. ຄືຈັງຫວະໂຍນຂຶ້ນມາແບບນີ້ນີ້ ເອີ້ນໄດ້ວ່າ ຮູ້ເລີຍວ່າຊິໂຍນໃຫ້ໃຜ ແລະ ໂຍນກໍໄປໃຫ້ເຖິງຢູ່ຕະຫຼອດ. ສຶກສາທິການ ແລະ ກິລາ ເອົາເບິ່ງຈັງຫວະນີ້ກ່ອນ ເປີດມາໜ້າປະຕູ ສົມຫວັງຈັບພາດ ໂອ້ ຈັງຫວະນີ້ມີດາບສອງ ອອກມາຈັບບານພາດ ແຕ່ໂຊກດີສັງວອນເຕະອັດ ແຕ່ວ່າໄປຖືກສົມຫວັງ ໄປໄດ້ ໂອ້ໂຫ ຈຳວັນປະເສີດ ອ້າວ ເຕະຈັງຫວະນີ້ບໍ່ດີ ບານມາເຂົ້າທາງຂອງສິນນະກອນ ເປີດມາຈັງຫວະນີ້ຫົວ ໂອ້ຍ ຈັງຫວະນີ້ເປີດເຂົ້າມາ ຍາວເຂົ້າມາແລ້ວນີ້ ເອີ້ນໄດ້ວ່າເຂົ້າຫາບານນີ້ ກົ້ມຫົວໜ້ອຍໜຶ່ງ ແຕ່ວ່າມັນກໍຍັງມີຂາຂອງທາງຄຳຫຼ້າ ແຕ່ເບິ່ງຈັງຫວະນີ້ ໂອ້ຍ ນີ້ ຈັງຫວະນີ້ຖ້າບໍ່ປັດເຂົ້າແນ່ນອນ ແກ້ວສະຫວາດ ປານມະນີ. ເອົາລະ ເປີດມາໜ້າປະຕູຂຶ້ນຈັງຫວະນີ້ ຍັງເກັບໄດ້ ອຸ້ຍ ຈຳເຕະພາດ ແຖວສອງຍັງເປັນຂອງໃຜ ຕ້ອງສະກັດອອກມາ ຍ້ອນຄືນຫຼັງ ຈັນທະພອນ ເປີດມາຂຶ້ນໄດ້ບໍ່? ສາມຄົນຂຶ້ນຕໍ່ໜຶ່ງ ວຽງນະຄອນຂໍເລີຍ ຈັບ ໃຫ້ສັນຍານມືແລ້ວ ທອງສະໄໝເປີດມາ ບໍ່ຜ່ານຫົວຂອງໂຕบี้ ຢູ່ທີ່ທອງສະໄໝ ທອງສະໄໝເປີດໄປອີກບາດໜຶ່ງ ວຽງນະຄອນມາແລ້ວ ແລ່ນໄຂວ່ເດີນເລີຍ ຊ່ວຍກອງໜ້າແດ່ ມາເອົາບານນຳເພື່ອນຮ່ວມທີມອີກ ໂອ້ ຖືກກໍຂາ ໃນຈັງຫວະນີ້ ຄຳຫຼ້າເປີດໄປເສົາສອງຂຶ້ນມາ ຈັງຫວະນີ້ຍັງບໍ່ຜ່ານຫົວຂອງບຸນມີ ຖ້າຈັກບໍ່ຫຼາຍເລື່ອງ ປ່ຽນແກນເຖິງຫຼືບໍ່? ຍັງບໍ່ຜ່ານຄຳຫຼ້າ ໂອ້ຍ ຈັງຫວະນີ້ ນ້ອງເຕັງອ້າຍຈັງໆ ຜູ້ຕັດສິນບອກເບິ່ງອາການຄຳຫຼ້າກ່ອນຕອນນີ້. ໄດ້ວ່າຈັງຫວະຕ່າງຝ່າຍຕ່າງກໍແນມຫາບານ ໂອ້ ແຕ່ວ່າທາງຄຳຫຼ້ານີ້ຢູ່ລຸ່ມ ແຕ່ໂອກາດແມ່ນບໍ່ ຄຳຫຼ້າປັ່ນມາ ຈັງຫວະນີ້ຂຶ້ນ ໂອ້ຍ ຍັງໄດ້ບຸກຕໍ່ເນື່ອງ ທອງສະໄໝເປີດມາໜ້າປະຕູຂຶ້ນ ສັງວອນບໍ່ຖືກບານ. ເບິ່ງວ່າທາງເບື້ອງຂອງຈຳປາສັກຈະປ່ຽນບໍ່? ອ້າວ ຈັງຫວະນີ້ມີໂອກາດຕັດໄດ້ ໂອ້ ຍັງເອົາບໍ່ໄດ້ ໂອ້ ໂອກາດທີ່ຈະມີໂອກາດຂຶ້ນນຳຂອງທາງຫຼວງພະບາງແລ້ວ. ເບື້ອງນີ້ເປັນຈັນທະພອນ ຊາດທອງຍົດ ຫຼືບໍ່ ຫຼືວ່າເປັນບຸນມີ ປິ່ນແກ້ວນະ ປ່ຽນອອກມາ. ໄດ້ວ່າປີ້ນັ່ງນີ້ເຕັມແລ້ວ ເຫຼືອແຕ່ປີ້ຢືນໃນຕອນນີ້. ເອົ້າ ໂອ້ ໄປບານ ໂອ້ຍ ໄປປ່ອຍບານຕົກ ໂອ້ຍ ບານທີ່ຄຳຫຼ້າ ຄຳຫຼ້າອອກມາເບິ່ງຊ້າຍ ຍິງ ຈັງຫວະນີ້ຖືກຕຳທາງໃນ ຕ້ອງເຕະສາດຍາວ ປ່ຽນເບື້ອງມາ ວັດໃຈກັນເລີຍ ສົມຫວັງ ອ້າວ ຕາມກັນເອງ ຂໍ້ຜິດພາດມາແລ້ວ ຍິງໄດ້ຫຼືບໍ່? ອຸ້ຍ ຖືວ່າຕ້ອງຂັ້ນເຖິງຂັ້ນໄດ້ ຕ້ອງໄດ້ເບິ່ງພາບຊ້າກ່ອນທ່ານຜູ້ຊົມ ຈັງຫວະຕຳທຳອິດເຂົ້າບໍລິເວນຄໍ ຈັງຫວະລົງຂອງແກ້ວສະຫວາດ ເບິ່ງສີໜ້າກອງເຊຍກະຕ້ອງພາວະນາໃຫ້ບໍ່ມີອາການໜັກຫຼາຍກວ່ານີ້ເນາະ. ຖືວ່າຕ້ອງໄດ້ວາງໃຫ້ໄຂວ່ມາ ແຕ່ວ່າບານຖືກດັກໄດ້ກ່ອນ. ອ້າວ ຜູ້ຕັດສິນໃຫ້ເປັນບານໃໝ່. ໂອ້ ອ້າວ ໂອ້ ພະຍາຍາມທີ່ຈະໄປຂວາງ. ຈັງຫວະນີ້ຫຼອກແລ້ວລຽບໄຫຼມາ. ໂອ້ຍ ບານແຮງແລ້ວເປັນລູກສູດຈັງຫວະນີ້. ອັນ ບານເປີດ ຈັງຫວະນີ້ຖືກດັກໄດ້ ເຕະຖິ້ມ ບໍ່ເວົ້າຫຍັງຫຼາຍ. ໂອ້ຍ ມາແລ້ວ ຜູ້ຕັດສິນກໍໃຫ້ສັນຍານໝົດເວລາຂອງການແຂ່ງຂັນໃນເຄິ່ງເວລາທີ 1 ເປັນທາງເບື້ອງຂອງຫຼວງພະບາງອອກນຳໄປກ່ອນ 1 ປະຕູຕໍ່ 0. ເວລາທີ 2 ດຽວນີ້ໃຫ້ສັນຍານເລີ່ມຕົ້ນ ຕັດເຂົ້າໄປ ສົ່ງບານມາ ຈັງຫວະນີ້ຮອດເສົາສອງຂຶ້ນ. ໂອ້ ຈັງຫວະ ທອງສະໄໝ ເປີດຍອດມາໃສ່ ຈັງຫວະນີ້ກູເຈັງ ມາຢູ່ທີ່ພູວຽງ ພູວຽງເລັງຕັດໃນ ມີທິບພະຈັນ ທິບພະຈັນໄປໄດ້ ຮອດເສັ້ນແລ້ວ ໂອ້ຍ ບານລັ່ນ. ໂອ້ຍ ຈັງຫວະນີ້ ໂຕນີ້ໄດ້ເປັນບານໂຍນ ຂອງທາງສອນເພັດ ບານຢູ່ທີ່ດາມຸດ ສົ່ງຕໍ່ມາທີ່ກູເຈັງໃຫ້ກັບທິບພະຈັນ ທິບພະຈັນລ້ຽງ. ໂອ້ຍ ຕັດດ້ານຫຼັງແບບນີ້ ອາຈານເປົ່າແລ້ວໃຫ້ເປັນບານໃໝ່. ໂອ້ຍ ໂອ້ຍ ມາຈາກດ້ານຫຼັງເລີຍ. ນີ້ຫຼ່ຽມນີ້ ນີ້ຈະເປັນໃຜ ຈະເປັນພູວຽງບໍ່ ຫຼືຈະເປັນຄຳຫຼ້າ? ຂໍຄຳຫຼ້າເນາະ ລຸ້ນນ້ອງຂໍລຸ້ນອ້າຍເລີຍ. ພູວຽງເປີດ ໂອ້ ເປີດມາລຽບ ສະກັດ ຍັງສະຫຼຸດ ເອົາ ແລ້ວ ສະຫຼຸດ ເອົາແລ້ວ ໂອ້ ຕອນນີ້ດີໃຈແລ້ວ ແຕ່ວ່າທາງດ້ານໃນປະຕູນີ້ກໍເໝືອນຈະມີຜູ້ຫຼິ້ນໄດ້ຮັບອາການບາດເຈັບເນາະ ທາງຈຳປາສັກ ແຕ່ວ່າຂຶ້ນນຳແລ້ວ ຕີສະເໝີໄດ້ແລ້ວເນາະ 1 ປະຕູຕໍ່ 1 ຈາກທິບພະຈັນ ຄຳໃບອ່ອນ. ໂອ້ ຄົນເກົ່າເຈົ້າເດີມ ສົ່ງບານເຂົ້າປະຕູອີກແລ້ວ ເຮັດໃຫ້ຈຳປາສັກຕອນນີ້ຕາມຕີສະເໝີມາໄດ້ແລ້ວ 1 ປະຕູຕໍ່ 1. ໂອ້ ເບິ່ງຈັງຫວະນີ້ ການດີໃຈຂອງທິບພະຈັນ ແລ້ວໄປໂດດເຕະເສົາທຸງແຈ ໂອ້ຍ ຫັກເລີຍ. ໂອ້ໂຫ ຈັງຫວະນີ້ຜູ້ຕັດສິນເຕືອນເຫຼືອງ. ມີນັກກິລາເຈັບຢູ່ໜ້າປະຕູຂອງຫຼວງພະບາງໜຶ່ງຄົນ ເປັນຜູ້ຫຼິ້ນຂອງຈຳປາສັກ. ບອກເລີຍວ່າກັບຄືນໃໝ່ລົງໄປແລ້ວ ສາມາດກັບຄືນມາໄດ້ໄວ ຕີສະເໝີໄດ້ແລ້ວເນາະ ທິບພະຈັນ ຄຳໃບອ່ອນ. ມາເປີດກໍບໍ່ຄ່ອຍດີ ຈັງຫວະລົ້ມກະແທກກັນ ສຸດທ້າຍຈົບດ້ວຍການຍິງລອດ. ໂອ້ຍ ໂອ້ ຍິງລອດວາງຂາຂອງທາງບຸນມີ ຈິດຕະພອນເລີຍ. ຈັງຫວະໄດ້ບັດເຫຼືອງຂອງທາງທິບພະຈັນ ຄຳໃບອ່ອນເນາະ ຈັງຫວະຍິງເຂົ້າແລ້ວໄປດີໃຈໂດດເຕະທຸງຂອງຝ່າຍຈັດການແຂ່ງຂັນຟົງດອງ. ເອົາ ຊຸນລະມຸນກັນຢູ່ ບານໄປຮອດໃຜ ຫຼົບເຂົ້າຂວາ ທອງສະໄໝຍິງຢູ່ບາດນີ້ ໂອ້ຍ ຈັງຫວະເຂົ້າຂວາງັດ ຈັງຫວະນີ້ແຮງເກີນບານ. ໂອ້ຍ ຄຳຫຼ້າຢອດໃຫ້ພື້ນທີ່ວ່າງ ເອົ້າ ພາດແລ້ວ ບານມາທີ່ທິບພະຈັນ ທິບພະຈັນດວນກັບບຸນມີ ຈິດຕະພອນ ທິບພະຈັນໂຍກເຂົ້າຊ້າຍ ໂອ້ ຖືກກໍຂາ ຜູ້ຕັດສິນ ໂອ້ ຜູ້ຕັດສິນ ໂອ້ຍ ຈັງຫວະສັບຂາ ໂອ້ຍ ເບິ່ງແລ້ວ ນີ້ຄຳສະຫງ່າຕ້ອງມາກະຕຸ້ນເລີຍ. ກ່ອນໜ້ານັ້ນໄດ້ເປີດ ຫຼືວ່າຊິຍິງ ແລ່ນເຂົ້າມາຍິງ ອ້າວ ຕິດກຳແພງ. ເຂົ້າຊ້າຍ ເຂົ້າຊ້າຍ ຂໍຍິງ ທິບພະຈັນຍັງມາດັບສອງຍິງ ຈັງຫວະນີ້ ໂອ້ຍ ຢູ່ທີ່ທອງສະໄໝ ເບິ່ງພາບຊ້າ ໂອ້ ກ້ວຍເຈັງກໍຂໍ ຈັງຫວະນີ້ຍິງອອກໄປ ກ້ວຍເຈັງຂໍເຮັດ ເອົ້າ ທອງສະໄໝເຂົ້າຂວາ ຂໍອີກ ໂອ້ຍ ຍັງກິນ ກົດດ້ວຍຂວາ ບານເດີນທາງເຂົ້າ ແຕ່ວ່າວຽງເນາະ ເອົາລະ ຫຼຸດມາ ສົມຫວັງ ສົມຫວັງຍັງຊ່ວຍໄດ້ນະຈັງຫວະນີ້. ເອົາລະ ລຸຍຂຶ້ນມາ ຖິ້ມພື້ນທີ່ວ່າງເລີຍໂລດ ແລ່ນແຂ່ງກັນ ໃຜຈະເໜືອກວ່າໃຜ ສຸດທ້າຍສົມຫວັງເໜືອກວ່າ. 20 ກວ່າປີ ແລ້ວກໍເຮັດຜົນງານໄດ້ຫຼາຍຄັ້ງຫຼາຍຄາວ. ເປີດຈັງຫວະນີ້ ອ້າວ ວັດ ເຕະ ໂອ້ຍ ຫຼຸດ ເອົາ ມາທີ່ສຸພັນ ຄຳໃບອ່ອນ ສຸພັນພາເຂົ້າເສັ້ນ ຍັງບໍ່ຜ່ານ ໂອ້ຍ. ໂອ້ ຈັງຫວະນີ້ ໂອ້ ແລະ ຜູ້ຕັດສິນໃຫ້ເວລາໝົດຂອງການແຂ່ງຂັນໃນ 90 ນາທີ ອັນໄດ້ວ່າກິນກັນບໍ່ລົງໃນ 90 ນາທີ ສະເໝີກັນທີ່ 1 ປະຕູຕໍ່ 1. ເອົາລະ ທ່ານຜູ້ຊົມ ມາຕິດຕາມການຕໍ່ເວລາພິເສດອອກໄປ ເຄິ່ງລະ 15 ນາທີ ແທງເຂົ້າໃນ ທິບພະຈັນ ພູວຽງ ຫຼິ້ນໜຶ່ງສອງ ໂອ້ຍ ຈັງຫວະ ເອົ້າ ດິດ ໂອ້ຍ ມີທຸງ ມີທຸງຂຶ້ນ. ໂອ້ ເບິ່ງປັດຈັງຫວະນີ້ ຍິງນີ້ກະ ອ້າວ ບານລຸຍຂຶ້ນມາ ເຂົ້າຂວາຍິງໄດ້ບໍ່ ໂພທິໄຊ ໂອ້ຍ ຕີເຂົ້າໃສ່ໜ້າປະຕູ ຂໍຍິງດ້ວຍຂວາ ຍັງກິນທາງວຽງນະຄອນບໍ່ໄດ້. ໂອ້ຍ ສຸພັນ ຄຳໃບອ່ອນ ສຸພັນດຶງຫັກເຂົ້າຂວາ ສຸພັນຈະໄປ ແຕ່ວ່າຜູ້ຕັດສິນ ໂອ້ ສຸດທ້າຍໄປຟາວໃສ່. ເບິ່ງຈັງຫວະນີ້ ລັອກເຂົ້າຂວາ ເຮັດຄືຊິເປີດແລ້ວ ແຕ່ວ່າແຕະໄປຕໍ່. ໂອ້ໂຫ ສະໄໝ ທອງສະໄໝ ຈັງຫວະນີ້ພະຍາຍາມຈະໄປ ໂອ້ ຍັງຢຽບບານລັ່ນອອກມາ. ຜູ້ຕັດສິນເປົ່າຫວີດຈົບການແຂ່ງຂັນ. ໂອ້ ໂອກາດເມື່ອກີ້ນີ້ເສຍດາຍອີ່ຫຼີ. ກຸ່ມບໍລິສັດເທເຊີລາວ ການເງິນຈຸລະພາກທີ່ບໍ່ຮັບເງິນຝາກ. ເອົາລະ ເກມການແຂ່ງຂັນໃນການຕໍ່ເວລາພິເສດອີກ 15 ນາທີ ທັນບໍ່? ທາງໃນມີໃຜ? ເປີດມາກ່ອນ ເອົາຫົວຕຳອອກໄປ ຈຳຂຶ້ນ ເອົາຫົວຕຳມາ ຈັງຫວະນີ້ ບັດ ໂອ້ ໂອ້ຍ ຍ້ອຍເຂົ້າປະຕູ. ເອົາ ໂຍນດີໂຍນແມ່ນ ມີໂອກາດໄດ້ລຸ້ນປະຕູ. ຈັງຫວະນີ້ ປາກຍາວເຂົ້າມາ ໂອ້ຍ ຍັງບໍ່ຜ່ານ. ນີ້ການຕໍ່ເວລານີ້ 120 ນາທີນີ້ໝົດລົງໄປແລ້ວ. ເອົາ ອາຈານຄຳສິງກໍເບິ່ງໂມງລະ. ໂອ້ ແລ້ວກໍໃຫ້ໝົດເວລາຂອງການແຂ່ງຂັນໃນການ ມີໃຜທີ່ວ່າຈະບຸກໂດຍບໍ່ ກັດຜູ້ດຽວ. ອິນໄຊ ບໍລິການງານປ້າຍໂຄສະນາຄົບວົງຈອນ. ຊິເຂົ້າທາງໃດ ຊິອອກທາງໃດ ເຮົາກໍບອກເລີຍວ່າທັງສອງທີມໃນມື້ນີ້ ເພື່ອ ອະທິບາຍກັນອີກຕື່ມ ໂດຍສະເພາະຖ້າຫາກວ່າ ກາຍເສັ້ນອອກມາແລ້ວແມ່ນຈະເປັນການຟາວ. ອອກໜ້ອຍສ່ຳໃດ. ເອົາ ເປັນບຸນມີ ຈິດຕະພອນ ຈິດຕະພອນເນາະ. ສົມຫວັງນີ້ບໍ່ເນາະ ບໍ່ຍອມຈັບມື ປະຕູທຳອິດ ແລ່ນເຂົ້າມາ ຈັງຫວະນີ້ຍິງແລ້ວກໍ ໂອ້ຍ ໂອ້ ສຸດມາ ຜູ້ທຳອິດຂອງຈຳປາສັກ. ເອົາເນາະ ເບິ່ງ ມາແລ້ວໃນຕົວນີ້ ກວາຍເຈັງແລ່ນມາຍິງ ຈັງຫວະນີ້ ໂອ້ຍ ຄົນລະທາງເລີຍ. ເອົາ ເຂົ້າໄປທາງຈຳວັນປະເສີດ ຈຳວັນປະເສີດວະ ຈຳວັນປະເສີດແລ່ນເຂົ້າມາ ຈັງຫວະນີ້ ອ້າວ ໂອ້ຍ ທິດທາງ ເອີ້ນໄດ້ວ່າທາງເບື້ອງຂອງ ເຫັນຈຳເປີດໜ້າທີມມາແລ້ວ. ເອົາ ຍັງຫາຫຼ່ຽມຢູ່ ແລ່ນເຂົ້າມາ ທິບພະຈັນ ທິບພະຈັນ ຈັງຫວະນີ້ ໂອ້ຍ ເກືອບໄປເນາະ ທາງເບື້ອງຂອງວຽງນະຄອນ ແຕ່ວ່າບານ ໂອ້ຍ ບີບອອກໄປ. ເອົາ ເປັນບຸນກຳ ຈັງຫວະນີ້ແລ່ນເຂົ້າມາ ໂອ້ຍ ຍິງຫຼຸດອອກໄປເອງ. ເອົາແລ້ວໃນຕອນນີ້ ຈິດໃຈ ຈິດໃຈ ໃຈ ໂອ້ ຈິດໃຈຫຼວງພະບາງບໍ່ຄ່ອຍຈະນິ່ງ. ໂຍນມາ ທອງສະໄໝກໍບໍ່ຖອຍຫຼາຍເນາະ ແລ່ນຊອຍເຂົ້າມາ ຈັງຫວະນີ້ ອ້າວ ເອົາແລ້ວ ນີ້ ສະຫຼຸຍໜ້ອຍໜຶ່ງ. ຫຼວງພະບາງສົ່ງປະຕູມາຍິງ. ໂອ້ ຫຼວງພະບາງໃຫ້ໄປເລີຍ. ວຽງນະຄອນແລ່ນເຂົ້າມາຍິງ ຈັງຫວະນີ້ ໂອ້ຍ ເຂົ້າໄປ. ເອົາ ໄດ້ຕໍ່ລົມ ເປັນທາງ ຈົບໃນລູກນີ້ຫຼືບໍ່? ສຸພັນ ສຸພັນ ຈັງຫວະນີ້ ອ້າວ ບໍ່ເອົາຄືກັນ. ເປັນທາງຊານະ ມານີພົນ ຊານະ ມານີພົນ ແລ່ນເຂົ້າມາຍິງ ຈັງຫວະນີ້ ອ້າວ ຍິງບໍ່ເຂົ້າເລີຍ. ກໍຖືວ່າຈົບເລີຍເນາະ ທາງດ້ານເບື້ອງຂອງຈຳປາສັກເຮັດໄດ້ ເອົາຊະນະໄປດ້ວຍການ ຕົກເປັນຂອງທາງດ້ານແຂວງຈຳປາສັກທີ່ເອົາຊະນະຈຸດໂທດ ໂອ້ 3 ປະຕູຕໍ່ 2 ເນາະ ໃນການຍິງຈຸດໂທດຂອງທາງແຂວງຈຳປາສັກ ຖືວ່າໄດ້ຮັບຂັນແຊ້ມພ້ອມເງິນລາງວັນໄປ 100 ລ້ານກີບເນາະ. ເຮັດໄດ້ທັງອາຈານວາງໃຈ ເມືອງມະນີ ແລະ ລວມທັງອາຈານສຸບິນ ອາຈານຄຳເກືອງ ເອີ້ນໄດ້ວ່າຊອກໃຈແຟນບານ ຊະນະໃຈກອງເຊຍ ຊະນະໃຈຄົນທັງຊາດເລີຍກໍວ່າໄດ້ເນາະ ທັງສອງທີມໃນມື້ນີ້. ເອົາ ຫຼັງຈາກນີ້ໄປກໍຈະເປັນພິທີໃນການມອບລາງວັນເນາະ ໃຫ້ກັບໂດຍສະເພາະແມ່ນທັງສີ່ທີມເນາະ ທີ່ໄດ້ອັນດັບ 1 ແລະ ອັນດັບທີ 2 ເນາະ ໄດ້ລາງວັນຊະນະເລີດ ແລະ ຮອງຊະນະເລີດ ທັງປະເພດຍິງ ແລະ ກັບປະເພດຊາຍ. ອິນໄຊ ບໍລິການງານປ້າຍໂຄສະນາຄົບວົງຈອນ ທາງເລືອກທີ່ດີກວ່າສຳລັບທ່ານ. ໂຮງແຮມສີສົມບັດພລາຊາ, ໂຮງແຮມຫຼວງພະບາງວິວ, ໂຮງແຮມຊິຕີ້ອິນວຽງຈັນ, ຮ້ານອາຫານເບໂນນີ, ຮ້ານອາຫານຫໍສະໝຸດ, ບໍລິສັດເບຍລາວນ້ຳດື່ມຫົວເສືອ, ເຄື່ອງດື່ມລີວາຍ. ໂອ້ ເມື່ອຍຫຼາຍມື້ນີ້ ສູ້ກັນຈົນຮອດ 120 ນາທີເນາະມື້ນີ້. ພູມໃຈຫຼາຍ ຊາວແຂວງຈຳປາສັກເຮົາພູມໃຈໃນໂຕເຮົາເນາະມື້ນີ້. ຂອບໃຈສຳລັບກອງເຊຍມາເຊຍມື້ນີ້ເນາະ. ຂອບໃຈຫຼາຍມື້ນີ້ທີ່ມາເຕັມ ຄືຊິເວົ້າບໍ່ໄດ້ລະ. ໂອ້ ຂອບໃຈ. ຮູບເກມມື້ນີ້ເຮົາກໍຕາມແຜນໂຄ້ດແລ້ວເນາະ ໂຄ້ດວາງໄວ້ ທີ່ເຮົາກໍຫຼິ້ນໄດ້ ສຳລັບຄູ່ຝຶກບານເຕະປະເພດຊາຍດີເດັ່ນ ໃນເກມການແຂ່ງຂັນບານເຕະເພື່ອການຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 45 ປີ ໄດ້ແກ່ ທ່ານ ຫວັງໃຈ ເມືອງມະນີ ຄູ່ຝຶກຂອງສະໂມສອນຂອງທີມແຂວງຈຳປາສັກ. ຖືໄດ້ວ່າງານນີ້ເປັນງານທີ່ສຳຄັນ ຖືວ່າເປັນບຸກຄົນທີ່ສຳຄັນໃນວົງການກິລາໃນບ້ານເຮົາ ໂດຍສະເພາະກໍຄືຢູ່ທາງແຂວງຈຳປາສັກ. ຂໍສຽງຕົບມືດັງໆໃຫ້ກັບອາຈານຫວັງໃຈອີກຄັ້ງໜຶ່ງ. ວຽງນະຄອນ ວໍລະບຸດ ລົງແຂ່ງຂັນຫ້ານັດ ເສຍພຽງແຕ່ສອງປະຕູ ຖືວ່າເປັນຜົນງານທີ່ສຸດຍອດ ແລະ ກໍໄດ້ຮັບລາງວັນຈາກຝ່າຍຈັດການແຂ່ງຂັນ ພ້ອມດ້ວຍເງິນລາງວັນ. ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບວຽງນະຄອນ. ນັກກິລາໝາຍເລກ 10 ທິບພະຈັນ ຄຳໃບອ່ອນ ຈາກແຂວງຈຳປາສັກ. ຖືວ່າຜົນງານລົງແຂ່ງຂັນຫ້ານັດ ຍິງໄດ້ເຈັດປະຕູ. ຜູ້ເລ່ນໝາຍເລກ 9 ສັງວອນ ພິມມະເສນ ຈາກແຂວງຈຳປາສັກ ຫ້າປະຕູ. ຖືວ່າສັງວອນ ພິມມະເສນ ໃນທັອນນາເມັນນີ້ ເພິ່ນກໍປະກາດອຳລາໃນການຮັບໃຊ້ແຂວງຈຳປາສັກ ໄດ້ເຮັດຜົນງານໄດ້ດີ ຮັບໃຊ້ແຂວງຈຳປາສັກມາຍາວນານ 20 ກວ່າປີເນາະ. ຂໍສຽງຕົບມືໃຫ້ກັບສັງວອນ ພິມມະເສນ. ທາງຄະນະນຳໄດ້ຮັບໄປ ມູນຄ່າ 40 ລ້ານກີບ. ຂໍສຽງຕົບມືດັງໆ ໃຫ້ກັບນັກກິລາແຂວງຫຼວງພະບາງ. ດັງໆ ໃຫ້ກັບທີມທາງຫຼວງພະບາງ. ການແຂ່ງຂັນບານເຕະຊາຍ ເພື່ອຄະນະຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 45 ປີ. ທີມຊະນະເລີດໄດ້ແກ່ນັກກິລາຈາກແຂວງຈຳປາສັກ. ໃນການຮັບໃຊ້ແຂວງຈຳປາສັກ ໂດຍສະເພາະເປັນນັກກິລາ ປະກອບດ້ວຍສາມຄົນ ນັ້ນກໍຄື ອຸດົມສິດ ສິງລາດສົມບູນ, ຄຳຫຼ້າ ປິ່ນແກ້ວ, ສັງວອນ ພິມມະເສນ, ລວມໄປເຖິງອາຈານຫວັງໃຈ ທີ່ເພິ່ນເຮັດໜ້າທີ່ຮັບໃຊ້ການນຳຂັ້ນແຂວງ, ຮັບໃຊ້ວົງການກິລາບານເຕະໃນບ້ານເຮົາຍາວນານເຖິງ 20 ປີ. ແລະ ໃນຄັ້ງນີ້ເນາະ ເພິ່ນກໍຂໍອຳລາຢ່າງເປັນທາງການ. ຂໍສຽງຕົບມືໃຫ້ບັນດານັກກິລາ ແລະ ຄູຝຶກຂອງພວກເຮົາທີ່ເຮັດຜົນງານໄດ້ດີ. ລຳດັບຕໍ່ໄປຈະເປັນພິທີມອບເງິນລາງວັນໃຫ້ກັບນັກກິລາທີ່ຊະນະເລີດ. ຂໍອະນຸຍາດຮຽນເຊີນທ່ານ ເຮນຣິກ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ໃຫ້ກຽດມອບເງິນລາງວັນໃຫ້ກັບຫົວໜ້າທີມແຂວງຈຳປາສັກ ນັ້ນກໍຄື ຄຳຫຼ້າ ປິ່ນແກ້ວ ມູນຄ່າ 100 ລ້ານກີບ. ຂໍສຽງຕົບມືດັງໆ. ຊະນະເລີດໃນງານດັ່ງກ່າວ ນັ້ນກໍຄືນັກກິລາຈາກແຂວງຈຳປາສັກ.